ເຮໂລ ສະບາຍດີທຸກຄົນ, ສຳລັບຄລິບວິດີໂອນີ້ກໍຈະອ່າວສີຍາວໆແດ່ເນາະ. ຮັບຊົມຄລິບວິດີໂອຂອງແມ່ແກ້ວຢູ່ບ້ານໃດເມືອງໃດ, ຢູ່ພາຍໃນ ຫຼື ຕ່າງປະເທດ ກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີ. ສຳລັບຄລິບວິດີໂອນີ້ ແມ່ແກ້ວກໍຈະນຳເອົາອົ່ວເພຍມາຕ້ອນມາຝາກໝົດທຸກຄູ່ທຸກຄົນທີ່ກຳລັງຮັບເບິ່ງຮັບຊົມຄລິບວິດີໂອຂອງແມ່ແກ້ວຢູ່. ມື້ນີ້ແມ່ແກ້ວກໍໄດ້ຊີ້ນສົດໆໃໝ່ໆງາມໆເລີຍ. ສ່ວນຊີ້ນທີ່ແມ່ແກ້ວນຳມາເຮັດອົ່ວເພຍໃນມື້ນີ້ກໍເປັນຊີ້ນຂອງສວນ, ຊີ້ນຕິດເອັນຕິດມັນ. ເວລາເຮັດອົ່ວເພຍນຳເອົາຊີ້ນປະເພດແບບນີ້ມາເຮັດເນາະ, ມັນຈຶ່ງມີຄວາມແຊບດີຫັ້ນນະ. ແລະ ຂັ້ນຕອນ ແລະ ວິທີໃນການເຮັດອົ່ວເພຍຂອງແມ່ແກ້ວໃນມື້ນີ້, ຫຼັງຈາກທີ່ຟັກຊີ້ນໄວ້ແລ້ວແລ້ວ ກໍຈະມາຫາເກັບເອົາຜັກທີ່ປູກໄວ້ນີ້ແຫຼະເພື່ອໄປໃສ່. ຈະມາເກັບເອົາຫອມບົ່ວເນາະ, ຫອມບົ່ວທີ່ປູກໄວ້ກໍງາມໆແຫຼະ, ແຜ່ຫຼາຍແທ້ຫຼາຍວ່າເກັບກິນນຳກໍຈົນບໍ່ທັນ. ຫຼັງຈາກທີ່ເກັບເອົາໃບຫອມບົ່ວແລ້ວ ກໍຈະມາເກັບເອົາໃບໝາກແຄ່ນໄປໃສ່ນຳແດ່. ໃບໝາກແຄ່ນນີ້ກໍເດັດຢູ່ຕະຫຼອດຈົນວ່າຫ້ຽນວ່າກຸດໝົດເປັນຕາອີ່ຕົນ. ຫຼັງຈາກທີ່ໄປເກັບຜັກມາແລ້ວ ກໍນຳມາລ້າງນ້ຳທຳຄວາມສະອາດດີໆ ແລ້ວກໍນຳເຄື່ອງຫອມທຸກຢ່າງຫັ້ນແຫຼະ ເອົາມາຊອຍເພື່ອຕຽມໄວ້ໃສ່. ເຄື່ອງຫອມທຸກຢ່າງນີ້ກໍບໍ່ຄ່ອຍໄດ້ຊື້ດອກເນາະ ເພາະວ່າເກັບເອົາຕາມຮົ້ວຕາມສວນທີ່ປູກໄວ້ກໍພໍມີໃຫ້ເກັບຢູ່. ຈຳພວກຫົວສີໄຄ, ຫົວຂ່າ, ຫົວຂີງ, ຫອມປ້ອມ, ຫອມບົ່ວ, ຜັກຊີ, ເກືອບວ່າມີຄົບທຸກຢ່າງເລີຍແຫຼະ ສວນນ້ອຍຂອງແມ່ແກ້ວກໍໄດ້. ຫຼັງຈາກທີ່ຊອຍແລ້ວເນາະ ກໍນຳເອົາເຄື່ອງຫອມທຸກຢ່າງຫັ້ນແຫຼະ ແຍກມາຕຳເທື່ອລະຢ່າງ. ອັນທີ່ຈິງຄັນຢາກສະດວກເອົາໄປປັ່ນເອົາກໍໄດ້ເນາະ, ແຕ່ວ່າມື້ນີ້ແມ່ແກ້ວຫັ້ນເຮັດແຕ່ໜ້ອຍດຽວ ແມ່ແກ້ວກໍເລີຍເອົາມາຕຳເອົາຊະ. ຫຼັງຈາກທີ່ຕຳແລ້ວມາເບິ່ງນຳກັນເນາະວ່າມີເຄື່ອງຫອມອີ່ຫຍັງແດ່ທີ່ແມ່ແກ້ວນຳມາຕຳຫັ້ນນະ. ກໍຈະມີຂ່າ ແລ້ວກໍຫອມບົ່ວແດງ, ຫົວສີໄຄ, ໝາກເຜັດປົ່ນ ແລະ ສ່ວນອັນດຳໆນີ້ກໍຈະເປັນນ້ຳເພຍເນາະ. ເຮັດອົ່ວເພຍສິ່ງທີ່ຂາດບໍ່ໄດ້ນັ້ນກໍຄືພະເອກຂອງເຮົາຫັ້ນແຫຼະເນາະ, ນັ້ນກໍຄືນ້ຳເພຍ. ຄັນບໍ່ມີເພຍມາໃສ່ກໍຊິບໍ່ເອີ້ນວ່າອົ່ວເພຍແຫຼະເນາະ. ຫຼັງຈາກທີ່ກຽມເຄື່ອງທຸກຢ່າງໄວ້ຄົບແລ້ວ ກໍມາກຽມປຸງໄດ້ເລີຍບາດນີ້. ໃສ່ຫົວຂ່າ, ຫົວສີໄຄ, ຫອມບົ່ວແດງ. ສ່ວນອັນນີ້ກໍຈະເປັນໝາກເຜັດປົ່ນ, ຕາມດ້ວຍການໃສ່ນ້ຳເພຍລົງໄປ ແລ້ວກໍໃຊ້ມືເນາະ ເພື່ອນວດເພື່ອຄັ້ນ. ໃນການນວດການຄັ້ນນີ້ກໍຈະຄັ້ນເອົາໃຫ້ດົນໆແດ່, ຄັ້ນຈົນຊີ້ນມັນເລີ່ມເປັນສີຫັ້ນໆແລ້ວ ກໍຕາມດ້ວຍການໃສ່ເກືອກັບແປ້ງນົວລົງໄປ. ຫຼັງຈາກນັ້ນກໍທຳການນວດ, ການຄັ້ນ, ການຄົນ, ການຊາວໄປຕໍ່ອີກ. ຄັ້ນໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆແລ້ວ ຕາມດ້ວຍການໃສ່ໃບໝາກແຄ່ນ ແລ້ວກໍຫອມບົ່ວຊອຍລົງໄປ. ຫຼັງຈາກນັ້ນກໍທຳການຄົນການຊາວໄປຕໍ່ອີກຈັກໜ່ອຍ. ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ເຮົາກໍຈະໝັກປະໄວ້ປະມານ 20 ຫຼື 30 ນາທີ. ໄລຍະທີ່ລໍຖ້າເນາະ ເພື່ອບໍ່ເປັນການເສຍເວລາ ເຮົາກໍຈະນຳເອົາໄສ້ທີ່ຈະຕຽມຍັດອົ່ວຫັ້ນແຫຼະ ນຳມາລ້າງນ້ຳທຳຄວາມສະອາດດີໆກ່ອນ. ໃສ່ເກືອລົງໄປເນາະ ແລ້ວກໍທຳການນວດ, ການຄັ້ນ, ການຄົນ, ການຊາວ ເພື່ອເອົາກິ່ນກຸຍກິ່ນຄາວຂອງໄສ້ອອກດີໆ. ຫຼັງຈາກນັ້ນເນາະ ກໍຈະນຳມາລ້າງນ້ຳອີກຈັກສອງສາມຮອບ ກະວ່າໃຫ້ໄສ້ມັນເລີ່ມສະອາດດີໆພຸ້ນແຫຼະເນາະ ກໍຈຶ່ງຖືວ່າໄດ້ແລ້ວ. ຫຼັງຈາກທີ່ລ້າງໄສ້ແລ້ວແລ້ວເນາະ ເຮົາກໍມາກຽມຍັດອົ່ວໄດ້ເລີຍບາດນີ້. ຖ້າຜູ້ໃດມີເຄື່ອງຈັກຍັດອົ່ວເນາະ ໃຊ້ເຄື່ອງຈັກກໍຈະສະດວກກວ່າເຮົາມາຍັດດ້ວຍມືເອົາແບບນີ້. ສ່ວນແມ່ແກ້ວຫັ້ນບໍ່ມີເຄື່ອງຈັກເນາະ ກໍຈະຍັດແບບປະຖົມປະຖານແບບນີ້ຫັ້ນແຫຼະ. ຫຼັງຈາກທີ່ຍັດແລ້ວເນາະ ກ່ອນຈະນຳໄປມັດເປັນຂໍ້ ເຮົາກໍຈະນຳເອົາໄມ້ແຫຼມ ຫຼືວ່າໄມ້ຈິ້ມແຂ້ວກໍໄດ້ເນາະ ມາປັກ ເພື່ອໄລ່ເອົາລົມອອກກ່ອນ. ຫຼັງຈາກນັ້ນເນາະ ກໍຈະໃຊ້ເຊືອກເສັ້ນດ້າຍມາຈັບ ແລ້ວກໍມັດໃຫ້ມັນເປັນຂໍ້ໃຫຍ່ນ້ອຍຕາມຄວາມສະດວກຂອງແຕ່ລະຄົນ. ມັກໃຫຍ່ກໍມັດຂໍ້ໃຫຍ່ໆ ມັກນ້ອຍກໍມັດຂໍ້ນ້ອຍໆ ຕາມຄວາມມັກຂອງແຕ່ລະຄົນໄດ້ເລີຍ. ຫຼັງຈາກທີ່ມັດແລ້ວ ເຮົາກໍນຳເອົາມາຕາກແດດໃຫ້ມັນແຫ້ງປະມານໃດປະມານໜຶ່ງ. ກໍຈະໃຊ້ເວລາຕາກປະມານແດດດຽວແລ້ວກໍຢ່າ ເພາະວ່າຖ້າເຮົາຕາກດົນ ອົ່ວເພຍຈະມີລົດສົ້ມເນາະ. ຖ້າເຮົາຕາກໄດ້ປະມານແດດດຽວ ຖືວ່າລົດຊາດພໍດີແຊບ. ຫຼັງຈາກທີ່ຕາກກະວ່າໄດ້ແລ້ວ ກໍຈະນຳເອົາມາປີ້ງຕໍ່ອີກ. ໃນການປີ້ງເນາະ ກໍເຮັດໄຟກາງຄ່ອນຂ້າງໄປທາງອ່ອນ. ໃຈເຢັນໆ ຄ່ອຍໆປີ້ງ ຄ່ອຍໆຂາງໄປ ອົ່ວຂອງເຮົາຈຶ່ງມີສີສັນສວຍງາມຫັ້ນນະ. ຖ້າເຮົາຂາງໄຟໄດ້ເນາະ ອົ່ວມັນກໍຈະມີສີສັນສວຍງາມ ໜ້າຢູ່ໜ້າກິນ. ກໍພໍໃຊ້ເວລາປີ້ງໄປໄດ້ໄລຍະໜຶ່ງ ຕອນນີ້ອົ່ວກໍເລີ່ມສຸກເລີ່ມຫຍັງແລ້ວໄດ໋ນີ້. ເຫັນບໍ່ ຖ້າເຮົາຂາງໄຟໄດ້ນະ ອົ່ວກໍຈະເປັນສີເຫຼືອງງາມອ່ອງຕ້ອງແບບນີ້ຫັ້ນແຫຼະ. ໄດ້ເວລາຄີບອອກເຕົາ ຈັດຂຶ້ນໂຕະພ້ອມເສີບໄດ້ແລ້ວໄດ໋ບາດນີ້. ເປັນຈັ່ງໃດທຸກຄົນ ສຳລັບເມນູອົ່ວເພຍຂອງແມ່ແກ້ວມື້ນີ້ນະ? ຈາກທີ່ປີ້ງສຸກແລ້ວ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ສຳລັບເມນູອົ່ວເພຍນີ້ເປັນເມນູໂປດຂອງໃຜແດ່ນໍ? ມີໃຜແດ່ທຸກຄົນທີ່ມັກກິນເມນູນີ້ຄືກັນກັບແມ່ແກ້ວນະ? ສ່ວນແມ່ແກ້ວແລ້ວແມ່ນມັກກິນສຸດໆເລີຍໃດ໋. ຖ້າມີໃຜມັກກິນມາເດີ ໄດ້ເວລາປັ້ນເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆ. ເບິ່ງແມ່ ເຂົ້າໜຽວແມ່ແກ້ວມື້ນີ້ກໍເປັນເຂົ້າໜຽວເຂົ້າໃໝ່ ເມັດຂາວງາມອວຍສວຍຊະ. ຄວາມອ່ອນຄວາມຫອມຫັ້ນບໍ່ໃຫ້ເວົ້າເລີຍ. ນຳເຂົ້າໜຽວມາເຮັດເປັນປັ້ນບ່າຍແບບນີ້ ສຸດໆຂອງຄວາມແຊບເລີຍແຫຼະເນາະ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍອົ່ວເພຍແຊບໆ ຫອມໆ ນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.